ຂອງທານອອກຕົນຍາດໂຍມ ທີ່ເປັນຕົ້ນກະລະພຶກກະຕາມ ຜາສາດເຜິ້ງຫຍັງກະຕາມ ການເທດການສູດຫຍັງກະຕາມ ບຸນກະຖິນ ບຸນບັ້ງຟືນບັ້ງໄຟຫຍັງກະຕາມ ເຮັດແລ້ວລະຖວາຍພິກຂຸສັງຄັດສະ ໂອໂນສະຍາມະ ແລ້ວກະແລ້ວ ບໍ່ມີຜູ້ໃດຊິໄປຂໍແບ່ງຂໍປັນ ບໍ່ມີຜູ້ໃດຊິໄປຖາມອີກວ່າໄດ້ຫຼາຍປານໃດຍາຄູ ບໍ່ມີ. ນັ້ນຄືຮີດແຕ່ບູຮຳບູຮານເຮົາ. ຮີດບູຮຳບູຮານກໍບໍ່ແມ່ນຮີດແຕ່ດຽວນີ້ ຮີດແຕ່ພະພຸດທະເຈົ້າພຸ້ນແຫຼະ. ຄັນເວົ້າເຖິງວ່າການສ້າງການສາແຕ່ກີ້ ມັນກໍບໍ່ໄດ້ໃຊ້ເງິນ ໃຊ້ແຕ່ເຫື່ອແຕ່ແຮງ. ຢາກປຸກກຸຕິ ຢາກໄດ້ກຸຕິກໍເອົາໄປເລື່ອຍໄມ້ເດີ ສູ່ເຈົ້າເດີ ຕົກໃສ່ກັນ ຜູ້ໃດຊິເລື່ອຍຂາວ ຜູ້ໃດຊິເລື່ອຍຄື ປັນກັນເລື່ອຍ ເລື່ອຍມາແລ້ວກໍແກ່ມາໂຮມກັນ ພໍແລ້ວເນາະ ເອົາປຸກກຸຕິ ກໍໝົດບ້ານລົງໄປປຸກ. ເຫຼັກຕະປູມີກໍ ເງິນໃນວັດມີກໍເອົາເງິນວັດໄປຊື້. ແຕ່ວ່າດຽວນີ້ນັ້ນ ມັນບໍ່ເປັນແນວນັ້ນ ມັນບໍ່ເວົ້າແຕ່ວ່າເງິນນັ້ນ ເອົາໄວ້ສ່ວນລວມເພື່ອສ້າງເພື່ອສານະ ຕາມໄດ້ຍິນມານີ້ນະ ຖວາຍໃຫ້ແກ່ຍາຄູ ອາຈານກໍພາວ່າ ພິກຂຸສັງຄັດສະ ໂອໂນສະຍາມະ ເອົາເຄນ ເຄນ ເຄນ ເຂົ້າໄປເຄນ ເຄນໃສ່ມືຍາຄູຄັກແນ່ແລ້ວບັດນີ້. ກໍສະແດງວ່າໝູ່ເຈົ້າໝົດສິດແລ້ວ ມອບສິດໃຫ້ຍາຄູແລ້ວໄດ໋ ເປັນຂອງຍາຄູແລ້ວໄດ໋ບັດນີ້. ຍາຄູກໍຍະຖາສັບພີ ຢາດນ້ຳໃຫ້ຈົບດີແລ້ວ ຢາດນ້ຳໃຫ້ທານ ແລ້ວກໍສີລະວັດເອົາອອກໄປແລ້ວ. ເອົາ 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 ເກັບ ເກັບ ແມ່ອອກ ແມ່ອອກ ເກັບ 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 ເກັບຕົ້ນກະລະພຶກ. ຄັນເກັບແລ້ວ ເກັບແລ້ວ ແລ້ວກໍເອົາມາມອບໃຫ້ເພິ່ນໃຫ້ມັນໝົດ ກໍຍັງໄຄຢູ່ໄດ໋. ອັນນີ້ບໍ່ເປັນແນວນັ້ນໄດ໋. ເກັບໄດ້ແລ້ວກໍພໍອອກແລ້ວແບ່ງ ອັນນີ້ເອົາໄວ້ເປັນເງິນລວມເດີ ອັນນີ້ໄປຖວາຍຍາພໍ່ຊະ ນີ້ 10,000 ກີບໃຫ້ຍາພໍ່ຊະ. ບໍ່ ມາຄັກແທ້ເດ້ ແມ່ນບໍ່ໝູ່ເຈົ້າ? ຮະ ແນ່ ອັນນັ້ນແລ້ວມັນຜິດເດີ ໃຫ້ຈື່ໄວ້. ມີບາງບ້ານໄປຈົ່ມໃຫ້ຂ້ອຍຟັງ ແຈກເຂົ້າ ເອົາບຸນແຈກເຂົ້າ ເອົາລຳວົງມາຟ້ອນລຳວົງ ບາດນີ້ກໍເງິນອັນບ້ານເມືອງພີ່ນ້ອງມາໂມ້ນຳ ໂມ້ນຳເຈົ້າພາບ ເຈົ້າສັດທາ ເຈົ້າພາບເຈົ້າສັດທາກໍເກັບໄວ້ ຊິເອົາຖວາຍໃຫ້ຍາຄູນີ້ແຫຼະ ຊິແບ່ງເຮັດກັນ ເຮັດກັນເຮັດນັ້ນ ຖວາຍວັດນັ້ນເທົ່ານີ້ ວັດນີ້ເທົ່ານີ້ ມົນມາສີ່ວັດຫ້າວັດເດ້. ຕື່ນມື້ເຊົ້າມາພວກພໍ່ບ້ານໄປຖາມເອົາ ເງິນຄ່າລຳວົງ ເງິນຄ່າລຳວົງ ເອົາມາໄດ້ ມາໄດ້ ເອົາໃຫ້ລຳວົງໝົດເສຍ. ມີ ອັນນີ້ກໍໄດ້ ໃຜໃຫ້ເຮັດລຳວົງ ກໍດຽວພໍ່ບ້ານເປັນຜູ້ຈັດ ພໍ່ບ້ານກໍຫາມາໃຊ້. ມີບາງບ່ອນຍັງບໍ່ທັນໄດ້ໄປເຄນຍາຄູຊ້ຳກໍມີ ແຫ່ກະລະພຶກຮອບບ້ານ ແຜ່ເຮືອນນັ້ນແຜ່ເຮືອນນີ້ ແລ້ວກໍໂມ້ ເຮືອນລະ 500 ເຮືອນລະ 1000 ກໍມີແລ້ວໂມ້. ໂມ້ ມັນບໍ່ໄດ້ຮ້ອຍເດ້ ຄັນໂມ້ລະຮ້ອຍໃສ່ຕົ້ນໂລດກໍໄຄແລ້ວບໍ. ເພິ່ນຜູ້ຫົວໜ້າກໍຈັບເອົາ ຈັບເອົາ ຈັບເອົາ ຍັດໃສ່ຖົງ ຍັດໃສ່ຖົງ. ບັດລົງໄປຖວາຍຕົ້ນກະລະພຶກ ແທນທີ່ຊິວ່າເອົາເງິນເຂົາໂມ້ນຳກາງບ້ານ ເອົາມາໂຮມກັນບໍ ໂລດຢູ່ໃນຖົງຜູ້ນັ້ນໝົດ. ນັ້ນແລ້ວກໍເລີຍວ່າມັນຜິດໃຫຍ່ແລ້ວ ວັດຊິຮ້າງ. ຄືເວົ້າຕົວຢ່າງແລ້ວ ຍັງພໍ່ບ້ານຍັງບໍ່ບອກຊື່ດອກ ມັນບໍ່ງາມ. ຂ້ານ້ອຍຊິໄດ້ລາໜີແລ້ວ ລາວວ່າ ຊິໄປຢູ່ບ່ອນໃໝ່ແລ້ວ. ເປັນຫຍັງຊິໄປຢູ່ບ່ອນໃໝ່? ກໍບ້ານນັ້ນກໍບ້ານບັກໃຫຍ່ບັກໂຕ ບ້ານ 400-500 ຫຼັງເຮືອນພຸ້ນ. ໂອ້ຍ ໃຫຍ່ກໍຄືເວົ້ານັ້ນແຫຼະ ມັນບໍ່ແມ່ນວັດຍາຄູ ວັດພໍ່ອອກ. ໂຍ ເປັນບຸນເປັນທານມານີ້ກໍມີແຕ່ພໍ່ອອກແຫຼະ. ລາງເທື່ອກໍຕັ້ງກອງບຸນ ເອົາກອງບຸນໃນວັດຫັ້ນແຫຼະ ລົງໄປຕັ້ງຫ້າກອງຫົກກອງພຸ້ນແຫຼະ. ເພິ່ນວ່າບູຊາ ເພິ່ນວ່າກອງບຸນບູຊາ ກອງບຸນບູຊາ ລົງໄປຕັ້ງ ຕັ້ງແລ້ວກໍບ້ານເມືອງກໍມາເພາະມາໂມ້ຕາມຮີດຄອງນັ້ນແຫຼະ. ໃຜມາກໍປ່ອນບາດປ່ອນຖົງ ປ່ອນບາດປ່ອນຖົງກອງບຸນ. ບັດຮອດມື້ຖວາຍແລ້ວ ນິມົນຍາພໍ່ບ້ານນັ້ນມານັ່ງກອງບຸນ ຍາພໍ່ບ້ານນັ້ນມານັ່ງກອງບຸນ ຍາພໍ່ບ້ານນັ້ນມານັ່ງກອງບຸນ ຄົບຫົກກອງ. ກໍວ່າແຫຼະ ອິມານິ ມາຍັງ ພັນເຕ ຂຶ້ນໄປນັ່ງເມັງແລ້ວ ຢາດນ້ຳໃຫ້ແລ້ວ ລົງໄປແລ້ວ. ແລ້ວກໍສິລະວັດກໍໄປຫາຂວ້ານເອົາເບິດເງິນໃນຖົງເງິນໃນບາດ ຈົກໂຮມກັນ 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 ເບິດຫົກເມັງມາລະ. ອັນນີ້ໄປຖວາຍຍາພໍ່ຜູ້ນັ່ງກອງບຸນ 5,000 ກີບ. ອັນນີ້ບູຊາກອງບຸນ 50,000 ກີບ ແບ່ງເປັນເງິນບູຊາກອງບຸນ ກໍເອົາເງິນໃນອັນນັ້ນແຫຼະ ລາວວ່າໄດ໋ ລາວເວົ້າໃຫ້ຟັງ. ເຫຼືອຫັ້ນເດ້ ເຫຼືອຫັ້ນລາວກໍເອົາໄວ້ ລາວເອົາເງິນລວມ ເອົາໄວ້ເງິນລວມ. ບັດນີ້ວ່າເງິນລວມ ລວມກໍລວມແຕ່ບ້ານ ບໍ່ໄດ້ລວມຮອດວັດ ລາວວ່າໄດ໋. ຍາພໍ່ອັນນັ້ນເວົ້າໃຫ້ຟັງໄດ໋ ເຮັດໃດຈັ່ງວ່ານັ້ນ ວັດລະບໍ່ມີສ່ວນລວມ ມີແຕ່ສ່ວນບ້ານເຂົາ. ເຮົາວ່າຢາກໄດ້ເງິນ ຂໍເງິນນຳໄດ້ກວ່າ ຂໍຢາກໄປຊື້ອັນນັ້ນອັນນີ້ ບໍ່ມີໄດ໋ຍາພໍ່. ເຮົາກໍເງິນລວມ ເງິນລວມກໍເງິນລວມຂອງບ້ານນະ. ເຂົາເວົ້າແນວນັ້ນ ເອີຍ ບໍ່ຢູ່ນຳຫີແມ່ມັນດອກ ລາວວ່າ. ໄປກໍຫັ້ນ ມີບາງວັດນີ້ຄຸມ ພໍ່ອອກຄຸມເບິດ ຊື່ວ່າຂອງໃນວັດ. ກົກມ່ວງກໍພໍ່ອອກເປັນເຈົ້າຂອງ ໝາກພ້າວກໍພໍ່ອອກເປັນເຈົ້າຂອງ. ຍາພໍ່ຢູ່ໃນວັດ ຢາກກິນໝາກພ້າວກໍຂຶ້ນໄປຂໍນຳສິດພໍ່ບ້ານພຸ້ນກໍມີລະໄດ໋ດຽວນີ້. ຍາພໍ່ລະໄປຊື້ຕູ້ ຊື້ຕູ້ຊິມາໃສ່ເຄື່ອງນີ້ແຫຼະ ໃສ່ສາດໃສ່ໝອນນີ້ແຫຼະ ໜູກັດ ໄປຊື້ຕູ້ມາໃສ່. ກໍຄິດວ່າເງິນນີ້ຊິມີແລ້ວ ຂອງເງິນຢູ່ນຳພໍ່ບ້ານ ຢູ່ນຳແນວໂຮມພຸ້ນເດ້. ຊື້ມາແລ້ວໄປຖາມເອົາເງິນນຳແນວໂຮມ ຂ້ອຍຊື້ຕູ້ມາໃສ່ຂອງນີ້ 70,000 ກີບ. ເຈົ້າແລ້ວເງິນກໍຢູ່ນຳພໍ່ບ້ານພຸ້ນແຫຼະ ເພາະວ່າໄປຖາມພໍ່ບ້ານ ພໍ່ບ້ານເອົາໝົດເລີຍເດ້. ຮ້າຍກັນ ຜິດກັນ ຜິດກັນເລີຍ ຊິຈ່າໄລ່ຍາພໍ່ໜີບາດນີ້ໄດ໋. ໂອ້ ຍາພໍ່ກໍໄປຫາ ຂ້ອຍກໍລົງໄປ ລົງໄປແກ້ໄຂໃຫ້ເຂົາ ກໍສັ່ງໄປວ່າເຮັດບົດສະຫຼຸບ ເອົາສະຫຼຸບໃຫ້ຂ້ອຍຟັງເບິ່ງ ອັນເງິນນະ ກໍໄລ່ມາແຫຼະໃນປີນັ້ນ ບຸນຜ້າປ່າບ້ານນັ້ນມາທອດ ໄດ້ເງິນຢູ່ 400,000 ກີບ ບຸນກັບເຂົ້າສະຫຼາກໄດ້ເທົ່ານັ້ນ ໄດ້ບຸນເຂົ້າປະດັບດິນໄດ້ເທົ່ານີ້ ບຸນກະຖິນວາງຍານກໍໄດ້ເທົ່ານັ້ນເທົ່ານີ້ ລວມກັນແລ້ວມີເງິນຢູ່ 900,000 ປາຍ ຫຼາຍປີແລ້ວໄດ໋. ອ້າວ ຈ່າຍຫຍັງ? ໃນຂະນະນັ້ນເພິ່ນກຳລັງສ້າງກຸຕິ ໃຊ່ ຊື້ຫີນເທົ່ານັ້ນ ຊື້ຊາຍເທົ່ານັ້ນ ຊື້ເຫຼັກເທົ່ານັ້ນ ຊື້ດິນຈີ່ເທົ່ານັ້ນ ຈ່າຍເຂົ້າໃນການເລືອກຕັ້ງພໍ່ບ້ານເທົ່ານັ້ນ ຈ່າຍຕ້ອນຮັບແພດໝໍລົງມາສັກຢາເທົ່ານັ້ນ. ແນ່ ໄປກັນໃຫຍ່ແລ້ວເດີ ແຕ່ວ່າເຈດຕະນາສັດທາຂອງເຂົາຜູ້ມາຖວາຍ ມາຕັກນ້ຳທຳບຸນນະ ເຂົາບໍ່ໄດ້ຢາກໃຫ້ເອົາອອກຈາກວັດເດ້ ຢູ່ໃນຂອບເຂດວັດຫັ້ນເດ້. ເຮົາລະເອົາວັດຖຸທານຂອງເຂົາໄປໃຊ້ນອກເຈດຕະນາເຂົາລະ ມັນເປັນການທຳລາຍນ້ຳໃຈ ເປັນການທຳລາຍສັດທາເຂົາ.